ເນາະ ພີ່ນ້ອງເອີຍ ພົບພໍ້ກັບຊ່ອງໝໍແສນອີກແລ້ວເນາະ ຕອນຄ່ຳໆ ຍາມແລງ ພີ່ນ້ອງເອີຍ. ຕອນນີ້ກະເວລາ 2 ທຸ່ມເຄິ່ງ ພີ່ນ້ອງເອີຍເນາະ. ຫຼັງຈາກກັບມາແຕ່ວຽກແຕ່ງານ ພີ່ນ້ອງເອີຍ ກະຢູ່ບ້ານພັກຄືເກົ່າມື້ນີ້ ພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີ ສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ. ເອົາ ມື້ນີ້ມານັ່ງໂອ້ນັ່ງລົມກັນກັບພີ່ກັບນ້ອງມື້ນີ້ ພີ່ນ້ອງເອີຍເນາະ. ມາສະຫຼຸບງານມື້ນີ້ ພີ່ນ້ອງເອີຍເນາະ ເລື່ອງເຮືອນຂອງທາງນ້ອງສາຍຝົນນຳແດ່ເນາະ ແລ້ວກະເລື່ອງຂອງທາງນ້ອງເບີຍມື້ນີ້ເນາະ. ມີສອງເລື່ອງຊິມານັ່ງເວົ້ານັ່ງລົມກັບພີ່ກັບນ້ອງມື້ນີ້ເນາະ. ເອົາ ທ່ານໃດທີ່ວ່າເຂົ້າມາເບິ່ງມາຊົມກະຢ່າລືມເດີພີ່ນ້ອງເດີເນາະ ຢ່າລືມຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈທາງໝໍແສນແດ່ ພີ່ນ້ອງເອີຍເນາະ. ແລ້ວກະກ່ອນອື່ນເນາະ ກະຂອບຄຸນຂອບຄຸນຫຼາຍໆເດີເນາະ ທີ່ວ່າເບິ່ງຊົມ ແລ້ວກະບໍ່ກົດຂ້າມໂຄສະນາໝໍແສນໄປ ພີ່ນ້ອງເອີຍເນາະ. ທ່ານໃດທີ່ສະໜັບສະໜູນທາງໝໍແສນ ກະຂໍຂອບຄຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ເອົາ ມື້ນີ້ກະຊິມາເວົ້າເລື່ອງຂອງທາງນ້ອງເບີຍ ແລ້ວກະທາງນ້ອງສາຍຝົນ ພີ່ນ້ອງເອີຍເນາະ. ເຮືອນຂອງທາງນ້ອງສາຍຝົນນັ້ນແຫຼະ ພີ່ນ້ອງເອີຍເນາະ. ມື້ນີ້ກະຖືວ່າມາສະຫຼຸບຜົນງານ ພີ່ນ້ອງເອີຍເນາະ. ເຮືອນຂອງທາງນ້ອງສາຍຝົນນີ້ກະຖືວ່າເພິ່ນໄດ້ຂຶ້ນໂຄງແລ້ວ ພີ່ນ້ອງເອີຍເນາະ ຂຶ້ນໂຄງຫຼັງຄາແລ້ວ. ແຕ່ວ່າບາດນີ້ ພີ່ນ້ອງເອີຍເນາະ ເລື່ອງຂອງເລື່ອງກໍຄື ທີ່ບ່າວແສນຄິດຢູ່ຕອນນີ້ກໍຄືຢ້ານໄມ້ບໍ່ພໍ ພີ່ນ້ອງເອີຍເນາະ. ແຕ່ວ່າຕອນມື້ສັ່ງໄມ້ນະກະ ທາງຊ່າງເພິ່ນໄດ້ ພີ່ນ້ອງເອີຍເນາະ ບອກໃຫ້ ອັນນີ້ຄືບໍ່ໄດ້ໂທດເພິ່ນດອກເນາະ ແຕ່ວ່າມາເວົ້າສູ່ຟັງຫັ້ນນະ. ທາງຊ່າງເພິ່ນບອກວ່າ ເອົາໄມ້ໂຕນີ້ຈັກເສັ້ນ ເອົາໄມ້ໂຕນີ້ຈັກເສັ້ນ ເຮົາກໍຈົດຕາມທີ່ເພິ່ນບອກຫັ້ນນະ. ບັດພໍເອົາມາເຮັດຂຶ້ນໄປໄດ້ໂລດ ຄືຈັ່ງວ່າຍັງເຫຼືອໜ້ອຍໜຶ່ງບາດນີ້ ພີ່ນ້ອງເອີຍເນາະ ຢ້ານແຕ່ບໍ່ພໍແຫຼະ ແຕ່ວ່າຍັງບໍ່ຮູ້ວ່າຊິພໍຈັກໂຕ ພີ່ນ້ອງເອີຍເນາະ. ມີແຕ່ວ່າຟັງເບິ່ງມື້ອື່ນເນາະ ມື້ອື່ນເພິ່ນເຮັດ ພີ່ນ້ອງເອີຍ ເພິ່ນເຮັດ ເອົາຂຶ້ນເບິດນັ້ນແຫຼະເນາະ ວ່າຊິຍັງເຫຼືອຈັກເສັ້ນ ຈັກໂຕຫັ້ນນະ ພີ່ນ້ອງເອີຍເນາະ. ແລ້ວເຮົາກໍຈັ່ງໄລ່ເບິ່ງນຳກັນເນາະ ວ່າຊິບໍ່ພໍເທົ່າໃດ ພີ່ນ້ອງເອີຍເນາະ. ກໍຍັງບໍ່ຮູ້ຕອນນີ້ ລໍມື້ອື່ນຊະກ່ອນ. ທາງບ່າວແສນກໍຍັງບໍ່ທັນໄດ້ກັບ ພີ່ນ້ອງເອີຍເນາະ. ຕອນນີ້ກໍຢູ່ພັກຢູ່ບ້ານພັກ ຢູ່ເຊຕະມວກເນາະ ຢູ່ເມືອງພີນພີ້ແຫຼະ ພີ່ນ້ອງເອີຍ. ກໍໃກ້ໆຕົງ ກໍບໍ່ໄກຈາກທາງເຂົ້າບ້ານອັນສາວລຳເພັນ ພີ່ນ້ອງເອີຍເນາະ. ສາວລຳເພັນກໍຈັກເປັນຈັ່ງໃດເນາະ ຊຸມື້ນີ້ກໍໄດ້ ບໍ່ໄດ້ເຂົ້າໄປຢ້ຽມໄປຢາມເພິ່ນຕັ້ງແຕ່ດົນໆແລ້ວໄດ໋ ພີ່ນ້ອງເອີຍ. ທາງບ່າວແສນກໍໄດ້ເນາະ ດົນ ເປັນ ໂອ້ ຕັ້ງແຕ່ດົນແລ້ວເດ້ເນາະ ທີ່ວ່າທາງບ່າວແສນເຂົ້າໄປ ກໍຕັ້ງແຕ່ຊ່ວງນັ້ນກໍຂຶ້ນໄປເຊໂປນເນາະ ກໍແວະຫາເພິ່ນເລື້ອຍຢູ່ ພີ່ນ້ອງເອີຍ. ແຕ່ວ່າຊ່ວງນີ້ເຮົາກໍບໍ່ໄດ້ຂຶ້ນໄປເຊໂປນເນາະ ເພາະວ່າເຮົາບໍ່ມີເຄສງານຮັບຜິດຊອບຫັ້ນນະ ເຮົາກໍເລີຍບໍ່ໄດ້ຂຶ້ນໄປ ພີ່ນ້ອງເອີຍ. ແລ້ວກໍກັບບໍ່ມີເຄື່ອງທີ່ຈະໄປແຈກຫັ້ນນະ ພີ່ນ້ອງເອີຍເນາະ. ເຮົາກໍບໍ່ໄດ້ມີເຄື່ອງມີຂອງໄປແຈກທາງນັ້ນແນ່ນະ ກໍເລີຍບໍ່ໄດ້ຂຶ້ນໄປເນາະ. ແຕ່ວ່າທາງທີມງານບໍ່ຕຽງເພິ່ນກໍຂຶ້ນໄປຢູ່ຊ່ວງນີ້ ເພາະວ່າເພິ່ນມີງານຢູ່ພຸ້ນເນາະ ແລ້ວກໍມີເຄື່ອງມີຂອງໄປແຈກອີ່ຫຍັງຕ່າງໆ ເພິ່ນກໍພາກັນຢູ່ພຸ້ນຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າທາງບ່າວແສນກໍຕອນນີ້ກໍຢູ່ພີ້ແຫຼະ ຊ່ວງນີ້ກໍຂຶ້ນມາທາງນີ້ເລື້ອຍແດ່ ພີ່ນ້ອງເອີຍເນາະ. ໃສ່ ເບິ່ງ ປັບກ້ອງເອົາໃໝ່ກ່ອນ. ຊ່ວງນີ້ກໍຂຶ້ນມາທາງເຊຕະມວກ ຖືວ່າຢາກ ໂອ້ ຕັ້ງແຕ່ຂຶ້ນມາຫາລຸງໂຈຍ ພີ່ນ້ອງເອີຍ ຖືວ່າຂຶ້ນມາເລື້ອຍຢູ່ເນາະ. ຂຶ້ນມານອນຢູ່ພີ້ຈັກສອງຄືນ ສາມຄືນ ແລ້ວກະກັບລົງໄປ ພີ່ນ້ອງເນາະ. ກັບລົງໄປກໍປະມານຄືນໜຶ່ງ ຫຼືວ່າສອງຄືນ ກໍກັບມາພີ້ຄືເກົ່າ ພີ່ນ້ອງເອີຍເນາະ. ກະໃນການເດີນທາງມັນກະຄ່ອນຂ້າງທີ່ຈະ ຖາມວ່າໄກບໍ່ ພີ່ນ້ອງເນາະ ກະໄກໃນຈຳນວນໜຶ່ງຢູ່ເນາະ. ເຖິງມັນຊິບໍ່ຮອດເຊໂປນ ກະຍັງຖືວ່າໄກຢູ່ຫັ້ນນະ ພີ່ນ້ອງເອີຍເນາະ. ເຮົາຂຶ້ນມາພີ້ ເຮົາກະບໍ່ຢາກກັບໄປກັບມານະ ກະເລີຍໄດ້ຂຶ້ນມານອນຢູ່ພີ້ ພີ່ນ້ອງເອີຍເນາະ. ເພາະວ່າຖ້າວ່າເຮົາຊິຂຶ້ນມາປຶບ ແລ້ວກະລົງໄປໂລດນີ້ ມັນເຮັດຫຍັງນຳກໍບໍ່ທັນ ພີ່ນ້ອງເອີຍ. ເພາະວ່າຂຶ້ນມາ ສົມມຸດວ່ານອນຢູ່ເຮືອນເນາະ ຂຶ້ນມາພີ້ ຊ່ວງຕອນເຊົ້າໆນີ້ກໍເກືອບຄ່ຳແລ້ວເພິ່ນມາຮອດຫັ້ນນະ ພີ່ນ້ອງເນາະ. ເອົາ ເວົ້າສູ່ພີ່ນ້ອງຟັງເນາະ. ແລ້ວກະເຮືອນນ້ອງເບີຍ ພີ່ນ້ອງເນາະ ພໍດີວ່າມີທາງຜູ້ໃຫຍ່ຢູ່ທາງຕ່າງປະເທດ ເພິ່ນໄດ້ແຈ້ງມາເມື່ອວານນີ້ແຫຼະພີ່ນ້ອງເອີຍເນາະ ເພິ່ນວ່າ ມື້ເຊົ້ານີ້ເນາະ ບໍ່ແມ່ນມື້ວານນີ້ພີ່ນ້ອງເອີຍເນາະ ທາງແມ່ເພິ່ນວ່າຢາກສົມທົບເລື່ອງສັງກະສີເນາະ ສັງກະສີເຮືອນຊານຂອງທາງນ້ອງອາເບີຍພີ່ນ້ອງເອີຍເນາະ ພຸ້ນແຫຼະ ຖ້າເພິ່ນຕັ້ງເຮືອນຕັ້ງຊານ ຫຼືວ່າຍົກໂຄງຂຶ້ນເປັນທີ່ຮຽບຮ້ອຍພຸ້ນແຫຼະ ເພິ່ນຕ້ອງການສັງກະສີມື້ໃດ ເຮົາກໍຊິແນະນຳໄປໃຫ້ເພິ່ນຊີ້ນະພີ່ນ້ອງເອີຍເນາະ ແຕ່ວ່າເລື່ອງງົບປະມານນີ້ເຮົາຍັງບອກບໍ່ໄດ້ເນາະ ສະຫຼຸບບໍ່ໄດ້ຕອນນີ້ວ່າຊິເບິດງົບປະມານເທົ່າໃດສັງກະສີເນາະ ແຕ່ທີ່ແນ່ໆກໍທາງແມ່ເພິ່ນໄດ້ຮັບແລ້ວເນາະ ເລື່ອງສັງກະສີເຮືອນນ້ອງເບີຍພີ່ນ້ອງເອີຍເນາະ ຖ້າວ່າເພິ່ນຕັ້ງເສົາມື້ໃດ ຂຶ້ນໂຄງມື້ໃດ ກໍຖືວ່າເອົາໄປສົ່ງມອບໃຫ້ເພິ່ນພີ່ນ້ອງເອີຍເນາະ ເລື່ອງສັງກະສີເຮືອນນ້ອງເບີຍຫັ້ນນະພີ່ນ້ອງເອີຍ ແຕ່ວ່າກະຕ້ອງໃຫ້ເພິ່ນຕັ້ງເສົາເຮັດໂຄງອີ່ຫຍັງຮຽບຮ້ອຍເບິດພຸ້ນແຫຼະເນາະ ຈັ່ງຊິຮູ້ນະວ່າຊິເບິດງົບປະມານເທົ່າໃດ ເພາະວ່າເຮົາຕ້ອງໄລ່ຕົວຈິງເລີຍ ກະຍັງບໍ່ຮູ້ຂະໜາດເຮືອນວ່າເພິ່ນຊິເຮັດເທົ່າໃດເນາະ ໄດ້ຍິນບ່າວພອນເວົ້ານະ ມື້ນັ້ນນະວ່າຊິເຮັດກວ້າງໆນະ ສ່ຳກັນກັບເຮືອນນ້ອງສາຍຝົນນີ້ແຫຼະພີ່ນ້ອງເອີຍເນາະ ສ່ຳກັນກັບເຮືອນນ້ອງສາຍຝົນພີ່ນ້ອງເອີຍ 5 ຄູນ 7 ນີ້ແຫຼະເນາະ ປະມານນີ້ແຫຼະພີ່ນ້ອງ 5 ຄູນ 7 ເພິ່ນຊິເຮັດຫັ້ນນະ ແຕ່ວ່າມັນເປັນເສົາດິນຢູ່ທາງພື້ນເນາະ ເປັນເຮືອນນ້ອງເຕ້ຍວ່າຊັ້ນຊະພີ່ນ້ອງເອີຍເນາະ ລັກສະນະຄືເຮືອນນ້ອງເຕ້ຍ ເຮືອນເອື້ອຍຫຼ້ານີ້ແຫຼະເນາະ ທີ່ວ່າເພິ່ນຊິເຮັດນະ ແຕ່ວ່າຮູບຊົງມັນກະອາດຈະແຕກຕ່າງກັນໄປຢູ່ເນາະ ຊິບໍ່ຄືກັນເປະຫັ້ນນະ ແຕ່ວ່າອາດຈະໝວດຊົງແບບນັ້ນ ແຕ່ວ່າເພິ່ນກະຊິມີແບບຂອງເພິ່ນຢູ່ຫັ້ນແຫຼະພີ່ນ້ອງເອີຍ ແຕ່ວ່າເຮົາກະຍັງບໍ່ເຫັນແບບເຮືອນເພິ່ນເນາະ ໄດ້ຍິນແຕ່ວ່າເພິ່ນຊິເຮັດເຮືອນໃຫ້ທາງນ້ອງເບີຍວ່າຊັ້ນນະ ແຕ່ວ່າເຮົາກະມີແຕ່ສ່ວນໃນສົມທົບເຂົ້າໄປນຳເພິ່ນເນາະ ເພິ່ນພາເຮັດແບບໃດກະເຮັດແບບນັ້ນ ຄືຕາມທາງບ່າວຫຼ້າເພິ່ນຈັດແຈງເນາະ ເລື່ອງເຮືອນເລື່ອງຊານ ຫຼືວ່າດູແລຮັບຜິດຊອບຢູ່ຕອນນີ້ເນາະ ທາງບ່າວຫຼ້າ ບ່າວພອນ ພີ່ນ້ອງເອີຍເນາະ ທາງເຮົາກະ ຖ້າວ່າມີງົບກະໄປສົມທົບນຳເພິ່ນໄດ້ຊີ້ນະ ເປັນເຄື່ອງຂອງອີ່ຫຍັງຕ່າງໆບໍ່ ນັ້ນນີ້ບໍ່ ອັນໃດມັນຂາດເຂີນກະຖືວ່າເຮົາສົມທົບຊ່ອຍກັນໄດ້ ຜູ້ລະເລັກຜູ້ລະນ້ອຍ ຜູ້ໜຶ່ງໄດ້ຢ່າງໜຶ່ງ ຜູ້ໜຶ່ງໄດ້ຢ່າງໜຶ່ງຊີ້ນະ ພີ່ນ້ອງເອີຍເນາະ ກະມັນກະຖືວ່າພໍໄຫວວ່າຊັ້ນຊະເນາະ ກະຊິບໍ່ໜັກຜູ້ໜຶ່ງຜູ້ດຽວ ພີ່ນ້ອງ ຖ້າວ່າຫຼາຍຄົນຊ່ອຍກັນເນາະ ຄືເຮືອນລຸງໂຈຍ ຄືເຮືອນນ້ອງສາຍຝົນນີ້ກະຊິໜັກຢູ່ເດ້ ພີ່ນ້ອງເນາະ ໜັກທາງອັນແມ່ເພັດເນາະ ເພາະວ່າຕັ້ງແຕ່ເຮືອນມາກະມີແຕ່ທາງແມ່ເພັດທີ່ວ່າດູແລຢູ່ຕອນນີ້ນະ ພີ່ນ້ອງເອີຍ ຖ້າວ່າທ່ານໃດທີ່ວ່າຢາກສົມທົບ ຫຼືວ່າຊື້ເຄື່ອງຂອງຊົດຊ່ອຍ ກະຍິນດີເດີພີ່ນ້ອງເດີເນາະ ແລ້ວກະມີຢູ່ສົມທົບເຂົ້າມາເນາະ ກະມີດິນ ວ່າບໍ່ມີກະມີຢູ່ພີ່ນ້ອງເນາະ ກະມີເລື່ອງດິນເນາະ ດິນຖົມນີ້ຄືທາງບ່າວຫຼ້າເພິ່ນນີ້ພີ່ນ້ອງເນາະ ແລ້ວກະເລື່ອງປູນ ເລື່ອງປູນນີ້ກະທາງສາວບຸນເພິ່ນໄດ້ມາແຈ້ງມື້ນັ້ນວ່າປູນໂຕນໜຶ່ງວ່າຊັ້ນນະເນາະ ກະຂໍຂອບຄຸນຂອບຄຸນທັງສອງທ່ານເນາະ ຜູ້ໃຫຍ່ເພິ່ນສົມທົບເຂົ້າມາພີ່ນ້ອງເອີຍເນາະ ຖ້າວ່າທ່ານໃດຢາກສົມທົບເຂົ້າມາຜູ້ລະເລັກຜູ້ລະໜ້ອຍກະໄດ້ເນາະ ແລ້ວກະທາງແມ່ເຕ້ຍພ້ອມເນາະ ບ່າວແສນກະລືມແຈ້ງ ທາງແມ່ເຕ້ຍກະ 2,000 ບາດເນາະ ແຕ່ວ່າບ່າວແສນຊິເອົາໄວ້ຊື້ບານປະຕູ ບານປະຕູແບບບານນີ້ນະ ປ່ອງຢ້ຽມພີ່ນ້ອງ ໄປໃຫ້ເພິ່ນເນາະ ຜູ້ໃດຖ້າຮອດມື້ເພິ່ນຕິດຕັ້ງຜູ້ໃດ ເຮົາຊິຊື້ໄປໃຫ້ເພິ່ນພີ່ນ້ອງເອີຍເນາະ ເວົ້າໄປເວົ້າມາກະຫິວນ້ຳແລ້ວເດ້ບາດນີ້ເນາະ ຂໍອະນຸຍາດນຳເດີພີ່ນ້ອງເອີຍເນາະ ກະມາກັນ ມາສອງຄົນຄືເກົ່າແຫຼະພີ່ນ້ອງ ກັບບ່າວບຸນເຜີຍເນາະ ມື້ນີ້ກະ ຄືເລື່ອງເຮືອນນ້ອງເບີຍກະຍັງບໍ່ຮູ້ວ່າເພິ່ນຊິເຮັດໃຫ້ມື້ໃດ ຈັດແຈງໃຫ້ມື້ໃດເນາະ ກະຕ້ອງລໍທາງບ່າວຫຼ້າເພິ່ນສັ່ງຊົມສັ່ງເສົາມາກ່ອນພີ່ນ້ອງເອີຍເນາະ. ແຕ່ວ່າເລື່ອງເສົາດິນນີ້ກະຖາມທາງບ່າວພອນ ຜູ້ເພິ່ນເຂົ້າໄປທຸກມື້ ຖືວ່າເຂົ້າໄປຕະຫຼອດຫັ້ນແຫຼະເນາະ ເພິ່ນກະຊິຮູ້ເນາະວ່າມີຫຍັງນຳແດ່ ນັ້ນນີ້ແດ່ຫັ້ນນະ. ຄືທາງບ່າວແສນກະມີຢູ່ເປັນບາງຢ່າງຫັ້ນນະພີ່ນ້ອງ ແຕ່ວ່າກະສົມທົບນຳເພິ່ນຫັ້ນນະເນາະ. ແລ້ວກະມື້ກ່ອນ ມື້ວານກ່ອນເນາະ ກະມີທາງເອື້ອຍຢູ່ຝັ່ງໄທ ເພິ່ນຝາກເງິນມາ 1,000 ບາດ ເພິ່ນໃຫ້ຊື້ເສົາຕົວຕໍ່ ເສົາໄມ້ຫັ້ນນະ ຕໍ່ຂຶ້ນທາງເທິງຫັ້ນນະ ພີ່ນ້ອງເອີຍ ສອງເສົາເນາະ ເພິ່ນສົມທົບເຂົ້າມາ. ອັນນີ້ກໍຊິໄດ້ແຈ້ງທາງບັນດາເພິ່ນອີກຢູ່ ພີ່ນ້ອງເອີຍເນາະ ວ່າມີທາງເອື້ອຍເພິ່ນສົມທົບເຂົ້າມານຳອີກຢູ່ຫັ້ນນະ ແຕ່ວ່າບໍ່ຮູ້ວ່າເພິ່ນຊິດຳເນີນການມື້ໃດແຫຼະ ພີ່ນ້ອງເອີຍເນາະ. ເຂດນ້ອງອາເບີຍເປັນຫຍັງຈັ່ງລ່າຊ້າເນາະ ພີ່ນ້ອງເນາະ ກໍຍ້ອນວ່າມັນແບບວ່າ ໜຶ່ງມານະ ມັນໄກ ພີ່ນ້ອງເອີຍເນາະ ມັນໄກແບບວ່າໃນການຊື້ເຄື່ອງຊື້ຂອງນັ້ນນີ້ບໍ່ ເພື່ອເຮົາຊິຊື້ຫັ້ນຊື້ນີ້ໄປ ມັນກໍຕ້ອງໃຊ້ເວລານະ ພີ່ນ້ອງເນາະ. ໜຶ່ງມາຄັນເຮົາໄປຫາເພິ່ນນີ້ກະ ໃນການໄປມາມັນກະຄ່ອນຂ້າງຈະ ຖະໜົນຫົນທາງນີ້ຖືວ່າສຸດຍອດເລີຍແຫຼະ ພີ່ນ້ອງເອີຍເນາະ. ສຳລັບລົດຈັກນີ້ເຂົ້າໄປງ່າຍ ເຂົ້າໄປໄດ້ງ່າຍ ພີ່ນ້ອງເອີຍເນາະ ບໍ່ມີບັນຫາຫຍັງ ແຕ່ວ່າມັນກະຊິເປັນທາງປ່ຽວໜ້ອຍໜຶ່ງເນາະ ຍອມຮັບວ່າປ່ຽວ. ຖ້າວ່າຄ່ຳມືດນີ້ຖືວ່າບໍ່ກ້າໄປຜູ້ດຽວເລີຍ ພີ່ນ້ອງ ຖ້າບໍ່ມີໝູ່ນີ້ຄືບໍ່ກ້າໄປເນາະ ມັນເປັນທາງປ່ຽວ ທາງໝູ່ ກໍມີບ້ານໄປຢູ່ ແຕ່ວ່າມັນເປັນບ້ານຊົນນະບົດຫັ້ນນະ ເຮົາກໍຄິດຢ້ານນຳແດ່ແຫຼະເນາະ ມັນໄກນະ ພີ່ນ້ອງເອີຍເນາະ ມັນກໍນັ້ນຢູ່ ນັ້ນແຫຼະ. ມື້ນີ້ ຄືມື້ນີ້ບ່າວແສງກໍຢາກໄປຢູ່ ພີ່ນ້ອງເອີຍເນາະ ກໍຢາກໄປຢູ່ມື້ນີ້ກໍ ແຕ່ວ່າເຮົາກໍດູແລເບິ່ງນຳຊ່າງເຮືອນນ້ອງສາຍຝົນຢູ່ຫັ້ນນະ ເຮົາກໍເລີຍບໍ່ທັນໄດ້ເຂົ້າໄປ ພີ່ນ້ອງເອີຍເນາະ. ມື້ອື່ນບໍ່ແນ່ເນາະ ອາດຈະໄດ້ເຂົ້າໄປຫາທາງນ້ອງເພິ່ນຢູ່ເນາະ ເຂົ້າໄປກໍບໍ່ໄດ້ມີຫຍັງດອກຊ່ວງນີ້ເນາະ ຖ້າວ່າເພິ່ນບໍ່ທັນໄດ້ດຳເນີນການໃນເລື່ອງເຮັດເຮືອນເຮັດຊານ ເຮົາກໍຍັງເຮັດຫຍັງບໍ່ໄດ້ເນາະ ຕ້ອງໄດ້ລໍເພິ່ນເຮັດສາກ່ອນຫັ້ນນະ ພີ່ນ້ອງເອີຍເນາະ ຕ້ອງໄດ້ລໍໃຫ້ທາງບ່າວຫຼ້າເພິ່ນຈັດແຈງອີ່ຫຍັງມາ ເຮົາກໍຈັ່ງຄ່ອຍທະຍອຍເຂົ້າໄປເນາະ ຂາດນັ້ນຂາດນີ້ກໍຊິສັ່ງເຂົ້າໄປວ່າຊັ້ນນະ ພີ່ນ້ອງເອີຍເນາະ. ແລ້ວກະເລື່ອງຫຼັກຮົ້ວເນາະ ຫຼັກຮົ້ວນີ້ ໄດ້ຍິນທາງບ່າວພອນເພິ່ນວ່າຊິຊື້ຫຼັກຮົ້ວມາອ້ອມໃຫ້ທາງນ້ອງອາເບີຍເນາະ ແລ້ວກະທາງບ່າວແສນຊິສົມທົບຕາຂ່າຍຕາໜ່າງເຂົ້າໄປຫັ້ນນະ. ແຕ່ວ່າອັນນີ້ກະຖ້າເພິ່ນໄດ້ລົງມືເຮັດເນາະ ອັນນີ້ກະບໍ່ແມ່ນວ່າເຮົາແຈ້ງ FC ແຕ່ຄັນວ່າທາງບ່າວແສນມິດໄປກະອາດຈະຍັງບໍ່ທັນໄດ້ຊື້ໃຫ້ໄປ ເຮົາແຈ້ງໃຫ້ FC ຮູ້ໄວ້ກ່ອນຫັ້ນນະວ່າ ງົບຕາຂ່າຍນີ້ທາງບ່າວແສນຊິຊື້ໄປໃຫ້ເພິ່ນເນາະ ແຕ່ວ່າຍັງບໍ່ໄດ້ຊື້ໄປດຽວນີ້ຫັ້ນນະ ພີ່ນ້ອງເອີຍ ເພາະວ່າກໍຕ້ອງລໍໃຫ້ເພິ່ນມີຫຼັກຮົ້ວກ່ອນ ແລ້ວກະໃຫ້ເພິ່ນຝັງແລ້ວກ່ອນ ແລ້ວເຮົາຈັ່ງຊື້ເຂົ້າໄປແບບນີ້ນະເນາະ. ອາດຈະລ່າຊ້າແດ່ກະຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍເນາະ ເພາະວ່າທາງການໄປການມາມັນກະ ປ້າ ຄືເຫັນນັ້ນແຫຼະ ພີ່ນ້ອງ ຄືບ່າວແສນຖ່າຍໃຫ້ເບິ່ງຫັ້ນແຫຼະເນາະ. ອັນນັ້ນໃນກ້ອງນະ ເຮົາໃສ່ໄມ້ກັນສັ່ນມັນກະບໍ່ໂຍກເຍກປານໃດຫັ້ນນະ ພີ່ນ້ອງເນາະ ຖ້າເຮົາບໍ່ໃສ່ໄມ້ກັນສັ່ນນີ້ ສ່ຳກັນກັບແຜ່ນດິນໄຫວພຸ້ນເດ້ ພີ່ນ້ອງເອີຍເນາະ ບຶບບັບບຶບບັບຢູ່ເດ້ ພີ່ນ້ອງເອີຍ. ປ້າໂທ້ວ່າ ພວກເຮົາກໍຖ່າຍເປັນໄລຍະໃຫ້ພີ່ນ້ອງເບິ່ງເດ້ ເຮົາກໍບໍ່ໄດ້ຖ່າຍເບິດທຸກຢ່າງນະ ແຕ່ວ່າຍາກລຳບາກປານໃດກໍໄປຄືເກົ່າຫັ້ນແຫຼະ ບໍ່ແມ່ນວ່າບໍ່ ອັນນີ້ເຮົາເລົ່າສູ່ຟັງ ພີ່ນ້ອງ ບໍ່ແມ່ນວ່າທາງມັນຍາກລຳບາກແລ້ວບ່າວແສນບໍ່ຢາກໄປເດ້ ພີ່ນ້ອງ ບໍ່ແມ່ນຈັ່ງຊັ້ນເນາະ ໄປເນາະ ຍາມມີວຽກມີງານເຮົາກໍໄປນະ ໄປຄືເກົ່າ ບໍ່ໄດ້ວ່າຊິບໍ່ໄປເນາະ. ຍາກລຳບາກປານໃດກະໄປຄືເກົ່າ ຂໍແຕ່ວ່າທາງ FC ເພິ່ນສັ່ງງານມານຳແລ້ວກະເນາະ ໄປ ຄັນໄປໄດ້ກະຊິໄປຫັ້ນນະ ພີ່ນ້ອງເນາະ ລຸຍເຕັມທີ່ເນາະ. ມື້ນີ້ກະບໍ່ໄດ້ເຂົ້າໄປຫານ້ອງເພິ່ນ ບໍ່ຮູ້ວ່າຢູ່ຈັ່ງໃດ ພີ່ນ້ອງເອີຍເນາະ. ເພິ່ນນອນ ເມື່ອຄືນນີ້ເພິ່ນນອນຜູ້ດຽວ ພີ່ນ້ອງເອີຍເນາະ ແຊັດຫາເພິ່ນຢູ່ ເມື່ອຄືນນີ້ເພິ່ນວ່ານອນຜູ້ດຽວ ໂອ້ ເປັນຕາຢ້ານວ່າຊັ້ນເນາະ ທາງນ້ອງເບີຍບອກວ່າຄືບໍ່ຫາໝູ່ມານອນນຳວ່າ. ໂອ້ຍ ແລ້ວກະຫຼາຍຢ່າງຫຼາຍແນວນະ FC ເພິ່ນແນະນຳເຂົ້າມາ ເພິ່ນບາງຄອມເມັນກໍຍັງບໍ່ທັນໄດ້ຕອບເລີຍ ພີ່ນ້ອງເດີເນາະ ຍັງຕອບບໍ່ທົ່ວບໍ່ທັນ ກະຂໍໂທດຂໍອະໄພນຳ ທາງບ່າວແສນກໍອ່ານເບິ່ງຢູ່ ແຕ່ວ່າຍັງບໍ່ທັນໄດ້ຕອບນະ ແຕ່ວ່າເລື່ອງອ່ານນີ້ ອ່ານເບິ່ງເບິດທຸກຄອມເມັນຫັ້ນແຫຼະ ພີ່ນ້ອງເນາະ ໃຜຂຽນຫຍັງມາກະຮູ້ເບິດເລີຍເນາະ ແຕ່ວ່າເຮົາຍັງບໍ່ທັນໄດ້ຕອບຊີ້ນະ. ຖ້າວ່າເຮົາໄລ່ໆອ່ານເບິ່ງນະ ເລື່ອນໆອ່ານເບິ່ງນະ ກະໄວຫັ້ນນະ ພີ່ນ້ອງເນາະ ແຕ່ວ່າເຮົາຕອບຕໍ່ມັນກະຊິໃຊ້ເວລາໜ້ອຍໜຶ່ງຫັ້ນນະເນາະ. ກະ FC ແນະນຳຫຍັງກະພໍຮູ້ຢູ່ ພີ່ນ້ອງເອີຍເນາະ ເລື່ອງຊິເຮັດເຮືອນເຮັດຊານໃຫ້ທາງນ້ອງເບີຍກະ FC ເພິ່ນກະແນະນຳເຂົ້າມາຢູ່ວ່າ ໃຫ້ຖົມດິນກ່ອນເປັນຫຍັງວ່າຊັ້ນນະ ຄືບໍ່ຖົມດິນກ່ອນຈັ່ງເຮັດຮົ້ວຊີ້ນະ ພີ່ນ້ອງເນາະ ເພາະວ່າໜ້າດິນບ້ານນ້ອງອາເບີຍນະ ເດີ່ນນ້ອງອາເບີຍນະ ມັນເປັນລັກສະນະແບບ ມັນເປັນຄ້ອຍເດ້ພີ່ນ້ອງ ມັນເປັນຮິມໜອງເນາະ ມັນກໍຕ້ອງເນີນມາ ເນີນມາຢູ່ແລ້ວເນາະ. ເວລາຝົນຕົກ ຝົນລິນ ນ້ຳມັນກໍຊິໄຫຼເຂົ້າມາຜ່ານເດີ່ນນ້ອງອາເບີຍເລີຍນະ. ນອກຈາກວ່າເຮົາຖົມໃຫ້ມັນສູງກວ່າໜ້າດິນຕົວນັ້ນແຫຼະ ໃຫ້ມັນໄຫຼຜ່ານຂ້າງໄປນະໄດ້ ພີ່ນ້ອງເນາະ. ແຕ່ວ່າຖົມມັນກໍຕ້ອງໃຊ້ລົດໄດ້ຫຼາຍລົດຢູ່ເດ້ ຂີ້ດິນນີ້ເນາະ ຕ້ອງໃຊ້ຫຼາຍລົດຢູ່ ພີ່ນ້ອງເອີຍ. ແຕ່ວ່າມັນກະຍັງບໍ່ຮູ້ອີກວ່າເພິ່ນຊິໃຫ້ເຮັດຈັ່ງໃດເນາະ. ມັນກະງົບທາງນັ້ນທາງນີ້ແດ່ ເຮົາກະຍັງບໍ່ຮູ້ວ່າເພິ່ນຊິພາເຮັດຈັ່ງໃດຫັ້ນນະ. ເພາະວ່າກະຕາມທາງວາລະເພິ່ນພາເຮັດກະ ເຮົາກະຈັ່ງສົມທົບນຳເພິ່ນໄປ ພີ່ນ້ອງເນາະ. ເພິ່ນພາເຮັດຈັ່ງໃດກະເຮັດຕາມເພິ່ນເນາະ ທາງວາລະເນາະ. ຕອນນີ້ເພິ່ນກັບບ້ານເພິ່ນສອງມື້ແລ້ວ ພີ່ນ້ອງເນາະ. ຢາກໄດ້ຍິນວ່າເພິ່ນຊິມາບໍ່ມື້ອື່ນນີ້ ຄຳວ່າມື້ອື່ນກໍມື້ຮືນີ້ແຫຼະ ທາງວາລະເພິ່ນຊິຂຶ້ນມາຢູ່ ເພາະວ່າເພິ່ນກໍຊິຂຶ້ນມາຈ່າຍເງິນນີ້ນະ ຈ່າຍເງິນຄ່າດິນເນາະ ຄ່າຖົມດິນເຮືອນນ້ອງສາຍຝົນນີ້ແຫຼະ ພີ່ນ້ອງເອີຍ. FC ວ່າຄືບໍ່ເປີດນ້ຳມາໄວ້ບໍ່ແຊນວ່າຊັ້ນເນາະ ກໍຍັງບໍ່ທັນໄດ້ມາ ພີ່ນ້ອງເອີຍ. ເພາະວ່າມື້ນີ້ນະ ເພິ່ນກຳລັງກໍ່ທາງໜ້າ ທາງຕົວໜ້າບ້ານແລ້ວມື້ນີ້ເນາະ ເພິ່ນກໍ່ມື້ນີ້ ແລ້ວກໍເທຄານມື້ນີ້ຫັ້ນນະ ແລ້ວກໍເທຄານຫ້ອງ ຄັນຫ້ອງອີກ ອາດຈະເທຄານແລ້ວຢູ່ມື້ອື່ນເນາະ ເພາະວ່າຄານມັນຍັງບໍ່ແຂງ ເຮົາກໍຍັງ ເພື່ອເພິ່ນ ໃຫ້ເພິ່ນເທມັນແຂງມັນຫຍັງ ເຮົາຈັ່ງຊາດິນອີ່ຫຍັງໃຫ້ມັນປັບໜ້າດິນໃຫ້ມັນພຽງກັນ ແລ້ວເຮົາຈັ່ງສີດນ້ຳຖົມໃສ່ ພີ່ນ້ອງເອີຍເນາະ. ກະອາດຈະເປີດໃສ່ຢູ່ ຄັນວ່າເປີດນ້ຳໃສ່ກະໜ້າຈະເອົານ້ຳຢູ່ເຮືອນຂ້າງໆ ເຮືອນທີ່ວ່າເຮົາເອົາໄຟໃຫ້ເພິ່ນນັ້ນແຫຼະ ພີ່ນ້ອງເອີຍ. ແຕ່ວ່າໜ້າຈະໄດ້ເອົາຄ່ານ້ຳຄ່າໃນໃຫ້ເພິ່ນນັ້ນແຫຼະເນາະ ເພາະວ່າເຮົາເອົາອາໄສເອົານ້ຳເພິ່ນຫັ້ນນະ. ຄືເລື່ອງໄຟຟ້າກະມິດຈີດີເນາະ ໂອ້ຍວ່າ ແຕ່ວ່າກະບໍ່ເປັນຫຍັງດອກພີ່ນ້ອງ ເຖິງຈະມິດກະ ທາງໝໍແສງກະໂທຖາມເພິ່ນຢູ່ ເພິ່ນວ່າປະມານ 2 ອາທິດວ່າຊັ້ນນະ ເພິ່ນຈັ່ງຊິມາ ຄຳວ່າເຕີມາ ເພິ່ນກະຊິຕິດຕັ້ງໃຫ້ເນາະ. ຕິດຕາມເບິ່ງຢູ່ວ່າຊັ້ນກັບພີ່ນ້ອງເອີຍເນາະ. ກ່ອນມື້ນີ້ ບ່າວພອນເພິ່ນເຂົ້າໄປໝູ່ບ້ານອາເບີຍເກົ່າ ພີ່ນ້ອງເອີຍເນາະ. ມີເລື່ອງຫຍັງເກີດຂຶ້ນເດ້ບາດນີ້? ເກີດອະໄລຂຶ້ນທີ່ບ້ານເກົ່າໜອງເບີຍ? ອໍ ຄົນເຕັມຢູ່ພີ່ນ້ອງເອີຍເນາະ. ນີ້ບ່າວພອນເນາະ ເພິ່ນເຂົ້າໄປ ເບິ່ງຂ່າວໆກັນໜ້ອຍໜຶ່ງ. ເຫັນບ່າວພອນເພິ່ນເຂົ້າໄປບ້ານເກົ່າໜອງເບີຍ. ຄົນເຕັມເລີຍພີ່ນ້ອງເອີຍເນາະ. ຊາວບ້ານເພິ່ນຍັງແບບວ່າເຮັດໂລງແບບກັນເອງຢູ່ເນາະ. ແລ້ວມັນໄກເນາະ ຄືວ່າມັນໄກຈາກຕົວເມືອງພີ່ນ້ອງເອີຍເນາະ. ໂອ້ ມີຄົນເສຍຊີວິດພີ່ນ້ອງເອີຍເນາະ ຖືວ່າໝ່ອງອັນວ່ານ້ອງເບີຍເພິ່ນໄປພັກຢູ່ຫັ້ນນະພີ່ນ້ອງເອີຍເນາະ. ເອົາ ຂໍສະແດງຄວາມເສຍໃຈນຳຄອບຄົວເພິ່ນພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ເຮົາກໍນັ່ງຄຸຍກັນມາຍາວນານພໍສົມຄວນແລ້ວເນາະ ກໍຊິໄດ້ຂໍຕົວລ່ຳລາໄປກ່ອນ ບາດນີ້ພັກຜ່ອນຊະກ່ອນ ບາດນີ້ພີ່ນ້ອງເອີຍເນາະ. ທາງບ່າວແສນກະຈັກໂມງແລ້ວຕອນນີ້ກະ 2 ທຸ່ມປາຍ 3 ທຸ່ມເນາະ ພໍດີ 3 ທຸ່ມພໍດີເລີຍພີ່ນ້ອງເອີຍ ກໍຊິໄດ້ລ່ຳລາໄປກ່ອນ. ມື້ນີ້ກໍກັບມາຕາເວັນແດ່ມື້ນີ້ພີ່ນ້ອງເອີຍເນາະ. ບາງມື້ກໍຊ່ຳນີ້ຍັງບໍ່ທັນໄດ້ຮອດຫ້ອງຢູ່ກໍມີພີ່ນ້ອງເອີຍ ອີງຕາມບາງມື້ເນາະ ແລ້ວແຕ່ໜ້າວຽກງານເຮົາພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ທີ່ເຂົ້າມາຕິດຕາມຮັບຊົມຮັບຟັງເນາະ ຄລິບບ່າວແສນແຕ່ຕົ້ນຈົນຈົບ ແລ້ວກໍບໍ່ກົດຂ້າມໂຄສະນາບ່າວແສນໄປ ກໍຂອບຄຸນຂອບຄຸນຫຼາຍໆເດີພີ່ນ້ອງເດີເນາະ. ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ໃກ້ຊິຮອດປີໃໝ່ສົງການແລ້ວພີ່ນ້ອງເອີຍເນາະ ຂໍໃຫ້ຢູ່ດີມີແຮງ ຂໍໃຫ້ມີແຕ່ສິ່ງດີໆເຂົ້າມາເດີ ເບິດສູ່ຜູ້ສູ່ຄົນເນາະ. ສຳລັບມື້ນີ້ໄປແລ້ວເນາະ ສະບາຍດີພີ່ນ້ອງເອີຍ.